ສະບາຍດີ, ທຣິບນີ້ກໍຈະເປັນທຣິບການປະຈົນໄພໄປເມືອງເຟືອງ. ຊ່ວງນີ້ກໍເປັນຊ່ວງໜ້າຝົນ, ສະນັ້ນຂາດບໍ່ໄດ້ຄືຜ້າກັນຝົນ ແລະ ເຄື່ອງທີ່ຈະຕ້ອງໄປປ່ຽນ. ການເດີນທາງຄັ້ງນີ້ກໍເປັນການເດີນທາງທີ່ຈະໃຊ້ລົດຈັກ ສຳລັບໄລຍະທາງ 100 ກວ່າກິໂລ. ຄັ້ງນີ້ເປັນການເດີນທາງຮ່ວມກັນກັບໝູ່ອີກໜຶ່ງຄົນ. ພວກເຮົາເປັນຄົນຖິ່ນຖານມາຈາກເຂດນອກ. ການທີ່ໄດ້ເຫັນຊຸມຊົນ ໄດ້ເຫັນວິຖີຊີວິດຂອງຄົນເຂດນອກໆ ຄືຄວາມສຸກໜຶ່ງຂອງການເດີນທາງ ແລະ ສຽງແຄນກໍເປັນອີກສິ່ງໜຶ່ງທີ່ຈະເຮັດໃຫ້ການເດີນທາງຂອງພວກເຮົາມີຄວາມມ່ວນຊື່ນຂຶ້ນ. ແລະ ບໍ່ພໍເທົ່າໃດນາທີ ກໍໄດ້ມາຮອດບ່ອນທີ່ເຮົານັດໝາຍກັນໄວ້. ສຽງສາຍຝົນປະສານສຽງແຄນ ເຮັດໃຫ້ເຮົາຄິດຮອດບ້ານ ຕອນທີ່ເຮົາຍັງຄາວເປັນເດັກນ້ອຍ. ໂອເຄ ສະບາຍດີ ຊ່ວງເຊົ້າໆເນາະ ຕອນນີ້ກະກຳລັງຊິເດີນທາງໄປກິນເຂົ້າ ແລ້ວກະໄປອັນນັ້ນ ທີ່ເມືອງເຟືອງເຟສຕໍ່ເນາະ ຊິໄປເບິ່ງເຂົາຈູດບັ້ງໄຟເນາະ. ສະບາຍດີ ຕອນນີ້ພວກເຮົາໄດ້ມາຮອດເມືອງເຟືອງເຟສເນາະ ແບບວ່າເຟສເຟສຕິວັລ ຢູ່ເມືອງເຟືອງເນາະ. ຕອນນີ້ກະຮູ້ສຶກວ່າລົດຕິດຫຼາຍເລີຍ ຕິດຍາວຈົນຮອດທາງເຂົ້າເລີຍເນາະ. ແລ້ວບັນຍາກາດເນາະ ສົ່ງໃຫ້ກັນແລ້ວກັນເດີ ຜົນງານເພງນີ້ເນາະ ບໍ່ກ້າຜ່າໄຟແດງ.